ສະບາຍດີ FC ມື້ນີ້ພວກເຮົາມີຄິວງານຢູ່ນາຄຳແກ້ວເດີ ບໍ່ໄດ້ໄປເສບ ໄດ້ໄປໄຖນາ ໄປໄຖນາແລ້ວມື້ນີ້ ຝົນຕົກມື້ຄືນນີ້ ມື້ນີ້ກໍຈັດໃຫ້ໄຖນາກ່ອນ ເກັບພາບບັນຍາກາດທົ່ງໄຮ່ທົ່ງນາມາຝາກ ຂີ່ລົດອີແຕັກນີ້ແຫຼະເນາະ ມື້ຄືນນີ້ຝົນຕົກ ກົບຂຽດກໍອອກຫຼາຍ ໂອ້ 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 ໂອ້ໂທ້ ໂອ້ໂທ້ ທາງນີ້ອັນຕະລາຍ ນ້ຳເຕັມຮ່ອງເລີຍເນາະ ເຕັມຮ່ອງເລີຍ ແລະ ນາຄຳແກ້ວພີ້ລະມື້ນີ້ເນາະ ຈັດບໍ່ແລ້ວກັບມື້ອື່ນຕໍ່ ຕິດຕາມຊົມເດີ ບັນຍາກາດການໄຖໄຮ່ໄຖນາເດ້. ອ້າວ ມາຮອດນາແລ້ວມື້ນີ້ ສະພາບທົ່ງໄຮ່ທົ່ງນາ ກໍຝົນຕົກດີມື້ຄືນນີ້ ນ້ຳຍັງມີນ້ຳຄ້າງຢູ່ໄຮ່ນາຢູ່ ເອົາ ຈັດໄປ ປ່ຽນໄຖປ່ຽນຕີນ ຕຽມລົງຈັດການທົ່ງນາມື້ນີ້ ປະມານ 1 ໄຮ່ 2 ໄຮ່ 4 ໄຮ່ 4 ຫຼື 5 ໄຮ່ນີ້ເດ້ ໂອ້ ຖຽງໄຮ່ຖຽງນາເຮົາກໍໄດ້ ລົມເຢັນດີມື້ນີ້ ນີ້ກໍບໍ່ໜັກເນາະ ພູມປັນຍາຊາວບ້ານການຍ້າຍລົດ ໂອ້ ເກັ່ງໄປ ໂອເຄ ໂອເຄ. ເອົາເດ້ ວິທີປ່ຽນຕີນ ມັນແໜ້ນເນາະ ຕ້ອງໄດ້ເອົານັອດຈັບຟາກໜຶ່ງ ເພື່ອບໍ່ໃຫ້ຕີນມັນປິ່ນ ເອົານັອດຈັບ ກະແຈຈັບ ກະແຈຈັບຫັ້ນແຫຼະ ຜູ້ພາເກືອບບໍ່ຢາກ ກະແຈຈັບ ໂອ້ ແກ່ນຫຼາຍເນາະ ແກ່ນ ຕົ້ນຂາມໄປແລ້ວ ຕົ້ນຂາມພີ້ ສັນຕົວ ບໍ່ແມ່ນ ມີລິ້ມມີລາຍມັນເດ້ ໄປບໍ່ຖືກກໍບໍ່ໄດ້ຂວັດແຕ່ຂີ້ດິນເດ້ ບໍ່ໄປ ຈົກລົງ ຕົວນີ້ໃຊ້ລະບົບພິເສດເດ້ ຕົວນີ້ເດີ ມີໄມ້ຄ້ຳ ເຫັນບໍ່ນີ້ ໄມ້ຄ້ຳ ຄ້ຳຟາກໜຶ່ງ ຜູ້ໃດຊິເອົາໄປຮຽນສູດກໍໄດ້ເດີ ປົກກະຕິເຂົາເຈົ້າກໍເອົາຕີນແທັກຫັ້ນແຫຼະຄ້ຳ ແຕ່ວ່າເຮົານີ້ເຮັດພິເສດມາ ນີ້ ບາກເຄິ່ງໜຶ່ງລະ ຄ້ຳໃສ່ແຈນີ້ ລຽບຮ້ອຍ ເອົາ ປ່ຽນຕີນ ປ່ຽນຕີນ ປ່ຽນແລ້ວ ລາວກໍຊິລົງຍາວລະບາດນີ້. ຄັນຊິເວົ້າແລ້ວ ເລື່ອງການໄຖນານີ້ກໍມີຢູ່ສອງປະເພດເນາະ ຄືໄຖກາງອອກ ແລ້ວກໍໄຖຄອກເຂົ້າ. ກໍລະນີນີ້ແມ່ນເຮົາຈະໄຖເບື້ອງຄອກເຂົ້າເນາະ ແຕ່ວ່າຈຳເປັນກໍຕ້ອງໄດ້ຊ້ອນຄັນກ່ອນເນາະ. ໄຖທັງຄອກເຂົ້າທັງໃນເນາະ. ແຕ່ວ່າຈຸດເສຍຂອງມັນຢູ່ເບື້ອງແຈ ແຈສ່ວນຫຼາຍຢາກຫາມ ຫາມ ແຕ່ວ່າມີຜົນດີວ່າໄຖສະບາຍ ບໍ່ໄດ້ຊ້ຳແຈຄະນາ. ມື້ນີ້ກໍໄຖໄດ້ປະມານ 2 ໄຮ່ແລ້ວເນາະ ພາກແລງ ມາໄຖໃຫ້ເຕັມຕາເບິ່ງ. ໄຮ່ນີ້ມັນໂນນເຄິ່ງກາງ ເພິ່ນກໍເລີຍໄຖຄອກເຂົ້າ. ໄປຮ້ອງເພງເມື່ອຍບາດນີ້. ໄຖກາງອອກ ໄຖຄອກເຂົ້າ ສຸດທ້າຍຕິດຕາມດ້ວຍການຊ້ອນຄັ້ນ. ຄັນບໍ່ຊ້ອນບໍ່ໄດ້ເດ້ ມັນຍັງເຫຼືອຫຼາຍ ເຮົາຕ້ອງໄດ້ຊ້ອນຄັ້ນ ຊ້ອນຄັ້ນ. ເບິ່ງດູການຊ້ອນຄັ້ນເດີ. ຊ້ອນຄັ້ນໄຖຕ້ອງມາປັກໃສ່ແຈພີ້ເດ້ ປັກໃສ່ກາງບໍ່ໄດ້ເດ້. ຕາເວັນຕົກດິນ ຍົກມືບາຍບາຍ ເສັດສິ້ນພາລະກິດສຳລັບມື້ນີ້. ແຕ່ວ່າທົ່ງນາເຮົາຍັງຫຼາຍຢູ່ພຸ້ນ ຍັງປະມານ 5 ໄຮ່. ມື້ໜ້າສືບຕໍ່ໄຖ. ຂອງນັກຮ້ອງນີ້ຖືວ່າແລ້ວແລ້ວເນາະ. ໂອ້ ວັນເສົາວັນທິດນີ້ຢອດ ຄືວ່າເສັດສິ້ນນາປີເຮົາ. ຈ້າງດຳບໍ່ໄຫວລະ ມື້ໜຶ່ງ 200,000 ແພງໂພດ. ກິນເຂົ້ານຳເຈົ້າພາບອີກ ໂອ້ຍ ຍອມລະເດີ. ຢອດເອົາຊະ ເຮັດໜ້າແລ້ງນີ້ລະ. ອ້າວ ຂອບໃຈ FC ຕິດຕາມເດີ. ເສັດສິ້ນພາລະກິດ ກັບບ້ານໄດ້ມື້ນີ້ເຮົານະ. ບາຍບາຍ.